ກຳໄດ້ຄຳເວົ້າຂອງທ່ານສີ ຂ້າພະເຈົ້າຍັງກຳໄດ້ຄຳເວົ້າຂອງທ່ານສີຈິ້ນຜິງ. ເພິ່ນເວົ້າວ່າ ສປ ຈີນມັກສັນຕິພາບ, ສປ ຈີນບໍ່ມັກສົງຄາມ, ສປ ຈີນຂໍຮ່ວມໄມ້ຮ່ວມມືນຳໝົດປະເທດໃນໂລກອັນນີ້ ໃນການພັດທະນາເສດຖະກິດໃຫ້ກ້າວຂຶ້ນ ໃຫ້ສີວິໄລ ແລະ ຍຸຕິທຳ. ອັນນີ້ແມ່ນຄຳເວົ້າຂອງທ່ານສີຈິ້ນຜິງ. ຂ້າພະເຈົ້າເຄົາລົບນັບຖືຫຼາຍ ແລະ ກໍໄດ້ພົບເພິ່ນເນາະ, ໄດ້ພົບເພິ່ນໃນນາມສະພາແຫ່ງຊາດ, ໃນນາມການນຳຂອງສະພາແຫ່ງຊາດ, ໄດ້ຈັບມືເພິ່ນ. ນັບແຕ່ຂ້າພະເຈົ້າໄປຄຸນໝິງ ນານໜິງເນາະ, ເຫັນເພິ່ນຢູ່ໃນທີວີ, ຂ້າພະເຈົ້າກໍເຄົາລົບ, ກໍຍັງໄດ້ໄປເຮັດແບບວ່າ ໄປຍື່ນມືໃສ່ຢູ່ບ່ອນເຮົາເບິ່ງເນາະ, ເຮົາຊົມ, ເຮົາເຫັນຮູບເພື່ອພາບ. ຄວາມຈິງກໍເກີດຂຶ້ນອີ່ຫຼີວ່າໄດ້ຈັບມືເພິ່ນ ແລ້ວກໍຄວາມເວົ້າຂອງຜູ້ນຳຈີນ, ອັນນີ້ເປັນບົດຮຽນທີ່ດີທີ່ສຸດ, ນັບແຕ່ຜູ້ສູງສຸດລົງຮອດຂັ້ນເມືອງ, ນາຍບ້ານ ເວົ້າເອກະພາບກັນໝົດເລີຍ. ອັນນີ້ຂ້າພະເຈົ້າເຊື່ອໝັ້ນ ແລະ ເຊື່ອໝັ້ນ ເຫັນຄວາມຈິງ ແລະ ກໍເປັນບົດຮຽນທີ່ສຸດ. ອັນນີ້ແມ່ນຂໍເຄົາລົບແທ້ໆເນາະ. ຂ້າພະເຈົ້າດີໃຈຫຼາຍ ມາເຫັນການຮ່ວມມືລາວຈີນພວກເຮົານະ ເຫັນວ່າມີຄວາມຄືບໜ້າດີທີ່ສຸດເລີຍ. ກໍເຄີຍໄດ້ໄປ ສປ ຈີນ, ກໍເຄີຍໄດ້ໄປຫຼາຍແຂວງເນາະ, ຫຼາຍບ່ອນ. ກວາງຊີຂ້າພະເຈົ້າກໍໄປແລ້ວ ແລ້ວກໍໄດ້ໄປຮຽນຮູ້ເນາະ ຢູ່ປັກກິ່ງ, ໄປໃນນາມລັດຖະບານເພິ່ນສົ່ງເສີມ. ກໍຖືວ່າເຮັດໃຫ້ເຫັນຄວາມເປັນຈິງໃນການຮ່ວມມື ສະເພາະ ສປ ຈີນ ກັບລາວນີ້ ນັບມື້ມີຄວາມຄືບໜ້າຂະຫຍາຍຕົວດີຫຼາຍ, ເປັນເພື່ອນທີ່ດີ, ເປັນເພື່ອນຮ່ວມຊະຕາກຳດຽວກັນ, ເປັນເພື່ອນເສັ້ນທາງສາຍໃໝ່ ແລະ ເປັນເພື່ອນໜຶ່ງແລວໜຶ່ງເສັ້ນທາງ.